ສະບາຍດີ FC ທຸກໆຄົນທາງເຟສບຸກ ແລ້ວກໍຢູທູບເນາະ. ມື້ນີ້ເຮົາຈະມາຣີວິວເຫຼັກໂຕ 16 ຫວຽນຈັກໜ້ອຍໜຶ່ງເນາະ. ມາພົບກັບສອງໄມຂອງເຮົາໂຕນີ້ເນາະ VCP ເຟສ VCP ເນາະ. ຝາກກົດໄລ ກົດແຊ ກົດຕິດຕາມເລີຍເນາະ. ໂຕນີ້ເປັນສອງໄມຂອງເຮົາເນາະ. ເຮົາຊິມາເບິ່ງເຫຼັກໂຕ 8 ຫວຽນ ເຫຼັກລຸ້ນໜຶ່ງເດີ ໂຕນີ້ເດີ ໂຕນີ້ເນາະ. ເຮົາຊິໄຂໃຫ້ເບິ່ງ. USPK 5657 ເນາະ ລຸ້ນໜຶ່ງ 8 ຫວຽນໂຕນີ້. ໂຕນີ້ນັອດໂຕນີ້ຫັນໃສ່ເນາະ ຖອດອອກມາ ເຂັນອອກມາເລີຍ. ມັນຈະຍັງຄ້າງຢູ່ໂຕໜຶ່ງນີ້ເນາະ ແກະອອກເນາະ. ມືດໆໜ້ອຍໜຶ່ງເນາະ ກາງຄືນເນາະ. ໂຕນີ້ເວລາເຄື່ອງເລີ່ມ ພີ່ນ້ອງ ຍີ່ຫໍ້ຫວຽນ ບລູເນາະ ບລູ ຍີ່ຫໍ້ຫວຽນ ຍີ່ຫໍ້ບລູເນາະ. ຫວຽນໂຕນີ້ມາ ເຄື່ອງເລີ່ມໆມາແຕ່ໂຮງງານນະ ມັນຈະອ່ອນເນາະ ພີ່ນ້ອງ ຊື້ມາໄລ່ເນາະ ແລ້ວປ່ຽນຊະເນາະ ປ່ຽນຊະ ຊຸບເປີລີນໂຕນີ້ເນາະ ຊຸບເປີລີນໂຕນີ້ກໍອ່ອນເນາະ ພີ່ນ້ອງເນາະ. ໂອລິງອີ່ຫຍັງກໍອ່ອນ ເຄື່ອງເລີ່ມໆເນາະ ໃຊ້ຫຼາຍບໍ່ກໍໄດ້ ແຕ່ກໍບໍ່ປານໃດພີ່ນ້ອງ. ຖ້າຫາກພີ່ນ້ອງມີງົບແລ້ວກໍຢາກໃຫ້ປ່ຽນໃສ່ໝູ່ VR ເນາະ ມັນຈັ່ງໂຫຼດລົມໄວ ຍິງໄດ້ແຮງ ໄດ້ສະຖຽນດີພີ່ນ້ອງເນາະ. ໂຕນີ້ກະບໍ່ສະຖຽນປານໃດ ກະທຳມະດາ ທຳມະດາເນາະ ເຄື່ອງເລີ່ມໆກໍບໍ່ປານໃດພີ່ນ້ອງ. ຖ້າຢາກໃຫ້ລູກທ່ຽງບິນໄວ ເຮົາຊິມາຕອບຄຳຖາມຜູ້ໜຶ່ງເນາະ ກ່ອນຕອບຄຳຖາມເຮົາ ໂຕນີ້ສຸດໂລດລາກອນ 09 ເນາະ ເຫຼັກ 12 ຫວຽນເດີໂຕນີ້ນະ ເຫຼັກ 12 ຫວຽນເນາະ ລາກອນ 09 ຂອງໄຊງ່ອນເນາະ. ເນາະ ເຮົາຈະມາຕອບຄຳຖາມຜູ້ໜຶ່ງເນາະ ຖາມມາວ່າ ຢາກຍິງປືນໄລຍະໄກພີ່ນ້ອງເນາະ ກາຍ 30 ແມັດເອົາເວີໄປແລ້ວກໍບໍ່ຢາກຖືກປານໃດ ເຮົາຊິມາແນະນຳໃຫ້ເນາະ. ແຕ່ວ່າເຈົ້າຕ້ອງອັບເກຣດມັນພີ່ນ້ອງເນາະ ນັບແຕ່ຫວຽນຮອດສະປຣິງພີ່ນ້ອງ ລຳເຈົ້າດີ ລູກເຈົ້າດີ ມັນຈັ່ງຊິຍິງໄດ້ໄກພີ່ນ້ອງເນາະ. ຖ້າວ່າລຳເຈົ້າບໍ່ດີ ເຫຼັກເຈົ້າບໍ່ດີ ກ່ອງຊອງເຈົ້າບໍ່ດີເນາະ ກໍບໍ່ຍິງໄດ້ໄກ. ຖ້າເຈົ້າຢາກຍິງໄດ້ໄກ ເຈົ້າຕ້ອງໄດ້ໃຊ້ງົບປະມານຈັກໜ້ອຍໜຶ່ງເນາະ. ຖ້າໃຊ້ງົບຕ່ຳຫຼາຍ ມັນກໍເຮັດໃຫ້ປືນເຮົາບໍ່ໂອເຄປານໃດ. ອັນນີ້ເນາະ ເຈົ້າຕ້ອງກວດເບິ່ງລຳຂອງເຈົ້າ ລະບົບຫວຽນຂອງເຈົ້າວ່າລົມມັນໄຫຼບໍ່ ສະຖຽນບໍ່ ແລ້ວກໍກວດເບິ່ງເຫຼັກ ກວດເບິ່ງສະປຣິງເຈົ້າເນາະ ມັນດີບໍ່ ມັນຈັ່ງຊິຍິງໄດ້ໄກພີ່ນ້ອງເນາະ. ຢູ່ໆຈະໃຫ້ຍິງໄດ້ໄກ ເຄື່ອງເລີ່ມໆບໍ່ເປັນໄປໄດ້ເນາະ. ອັນນີ້ບາງຄົນວ່າເຄື່ອງເລີ່ມໆກໍຍິງໄດ້ ເຮົາເຫັນຫຼາຍຄົນຣີວິວເນາະ ເຄື່ອງເລີ່ມໆມັນກໍຍິງໄດ້ຢູ່ 100 ແມັດ 100 ປາຍແມັດ 70-80 ແມັດ. ອັນນີ້ເຮົາວ່າບໍ່ເປັນໄປໄດ້ເນາະ ເຄື່ອງເລີ່ມໆວ່າຊິຍິງໄດ້ໄກປານນັ້ນ ກໍໄດ້ຄືກັນ ແຕ່ວ່າບໍ່ຖືກດີເນາະ ຍິງໄລຍະໄກເຄື່ອງເລີ່ມໆນີ້ພີ່ນ້ອງ. ແຕ່ກໍບໍ່ຖືກດີ ວັດຜິດວັດຖືກ ແຕ່ວ່າສ່ວນຫຼາຍຜິດຫຼາຍກວ່າຖືກເນາະ. ຖ້າເຮົາຢາກໃຫ້ມັນໂອເຄ ເຮົາກໍຕ້ອງແຕ່ງມັນ ໃຊ້ງົບປະມານມັນເນາະ. ບາງຄົນຍັງບໍ່ທັນເຂົ້າໃຈວ່າເປັນຫຍັງຕ້ອງແຕ່ງເນາະ. ອັນນີ້ຢາກໃຫ້ປືນເຈົ້າໂອເຄ ເຈົ້າກໍຕ້ອງປ່ຽນ. ຍົກຕົວຢ່າງ ປືນນີ້ບໍ່ເຂົ້າກຸ່ມດີເນາະ ຫຼາຍຄົນກໍມີແຕ່ອັນດຽວເນາະ ລູກບິນໄປບິນມາພີ່ນ້ອງ. ເຈົ້າກໍຕ້ອງເບິ່ງກ່ອງຊອງເຈົ້າເນາະ. ຕົວຢ່າງວ່າກ່ອງລິດໂກເວລີນີ້ ມັນກໍບໍ່ໄດ້ຍິງໄດ້ໄກປານໃດພີ່ນ້ອງ 20-30 ແມັດ ໄລຍະທີ່ວ່າຖືກດີຫັ້ນນະ. ກາຍນັ້ນໄປກໍບໍ່ປານໃດແຫຼະເນາະ ເພາະເສັ້ນເລັງມັນໃຫຍ່ ຖ້າຊູມເຂົ້າມາລຶບໝົດຕົວສັດ. ສອງ ໜ້າເລນມັນບໍ່ຂະຫຍາຍໄດ້ດີພີ່ນ້ອງເນາະ ໜ້າເລນນ້ອຍ ບໍ່ຂະຫຍາຍ ໂຕບໍ່ຂະຫຍາຍ. ສຳລັບກ່ອງດີ ຖືວ່າໜ້າເລນມັນ ສັດນັ້ນເຮັດໃຫ້ຂະຫຍາຍໂຕເນາະ ເຮັດໃຫ້ ໂຕຊັດໃຫຍ່ຂຶ້ນ ຍິງໄດ້ງ່າຍຂຶ້ນ ພີ່ນ້ອງ. ກ້ອງທີ່ວ່າລາຄາສູງ ກ່ອນຊິຍິງໄດ້ໄກ ເຮົາກໍຕ້ອງກວດເບິ່ງເນາະ ກວດເບິ່ງທຸກໆຢ່າງເລີຍພີ່ນ້ອງ. ບໍ່ແມ່ນວ່າຈູ່ໆຈະຊື້ມາເລີ່ມໆວ່າຊິຍິງໄດ້ໄກພີ່ນ້ອງ ເຮັດໃຫ້ມັນໂອເຄເນາະ. ຂ້າພະເຈົ້າມາຣີວິວກໍຈະມີຄືແນວນັ້ນເນາະ. ໃຜສົນໃຈເຄື່ອງອີ່ຫຍັງກໍທັກເຂົ້າມາ ບັ້ງຄາບອນ ກ້ອງສ່ອງເນາະ ກ້ອງສ່ອງ VSA ແວັດຮັນເຕີ ຈັກສູບ ບັ້ງລົມ ບັ້ງສູບ ກ້ອງສູບເນາະ ເຫຼັກ ແປດແຫວນ 12 ແຫວນ 16 ແຫວນເນາະ. ດີແທ້ນີ້ ຖ້າພີ່ນ້ອງມີງົບນີ້ ກໍຢາກໃຫ້ໃຊ້ໂຕເຫຼັກ 16 ແຫວນພີ່ນ້ອງ. ເຫຼັກ 16 ແຫວນມັນຈະໂອເຄກວ່າໂຕນີ້ ເປັນໂຕນີ້ເວົ້າໝົດສາ ມັນເປັນເຫຼັກຂອງຈີນເນາະ ລະດັບມາດຕະຖານມັນກໍບໍ່ປານໃດ ເຫຼັກຈີນເນາະ. ຖືກໃສ່ໂຕດີກໍດີເນາະ ຖ້າຊື້ຖືກໃສ່ໂຕບໍ່ດີກໍ ໂອ້ ເປັນບັນຫາຍາກເນາະ. ຄືຂ້າພະເຈົ້າເວົ້າຫັ້ນເນາະ ຢູ່ໃນຊ່ອງເຟສເນາະ ໂຕນັ້ນເນາະ ໂຕນັ້ນເປັນຊ່ອງຂອງຂ້າພະເຈົ້າຄືກັນ. ກະຢາກໃຫ້ປືນໂອເຄ ເຮົາກໍຕ້ອງແຕ່ງມັນ. ເມື່ອກ່ອນເນາະ ເຮົາບໍ່ທັນຮູ້ນຳໃຊ້ເຄື່ອງດີພີ່ນ້ອງ ບໍ່ທັນອັບເກຣດ ເຮົາກໍສົງໄສໃສ່ແຕ່ກ້ອງສ່ອງພີ່ນ້ອງ ເຄື່ອນນັ້ນເຄື່ອນນີ້ ປັບໄປປັບມາເນາະ. ຄວາມຈິງນັ້ນ ມັນກ້ອງສ່ອງນີ້ຍາກສຸດເລີຍວ່າຊິເຄື່ອນເນາະ ຄັນບໍ່ກະທົບອີ່ຫຍັງຮ້າຍແຮງເກີນຫັ້ນນະພີ່ນ້ອງ. ຄືລຳປືນໂຕນີ້ເນາະ ຂ້າພະເຈົ້າຈະເອົາມາໃຫ້ເບິ່ງ. ພັກຕໍ່ໂຕນີ້ເນາະພີ່ນ້ອງເນາະ ນີ້ ຕັ້ງກ້ອງເດືອນປາຍ 2 ເດືອນແລ້ວພີ່ນ້ອງເນາະ. ໄປຍິງ ໄປຮອດປ່າຕ່າງໄປ ໃສ່ລົດຈັກຕ່າງໄປ ບໍ່ວ່າທາງຮ້າຍທາງດີ ໄປກໍຍິງເລີຍ ກໍຖືກເລີຍພີ່ນ້ອງ ບໍ່ໄດ້ແປງກ້ອງເລີຍ ເພາະວ່າເຮົາເຮັດແຕ່ງມັນໄຫຼເນາະ ແຕ່ງມັນໄຫຼດີ. ໂຕນີ້ເປັນເຫຼັກ 16 ແຫວນເນາະ ລຳຊຸບເປີເຮວີ ໃສ່ຂໍ້ຕໍ່ເສີມຫ້ອງລົມ ເພື່ອໃຫ້ປະຢັດລົມ ແລ້ວກໍແຮງລູກວິນທ່ຽງຂຶ້ນເນາະ. ກໍບໍ່ໄດ້ແປງກ້ອງຈັກເທື່ອເລີຍພີ່ນ້ອງເນາະ ເຂົ້າປ່າກໍຍິງເລີຍ ຍິງເລີຍ. ເພາະວ່າເປັນຫຍັງຈັ່ງວ່າບໍ່ໄດ້ແປງ ມັນບໍ່ເຄື່ອນ ຍ້ອນວ່າລົມມັນໄຫຼເນາະ ລົມມັນສະຖຽນດີ ສອງມາສະປຣິງມັນດີ ຊຸດສະປຣິງມັນດີພີ່ນ້ອງ ເຮົາປ່ຽນອັບເກຣດໃສ່ໝົດເນາະ ມັນທັບໄດ້ສະເໝີ ລົມມັນອອກໄດ້ສະເໝີເນາະ ກໍເລີຍບໍ່ໄດ້ແປງກ້ອງອີ່ຫຍັງເລີຍເນາະ. ໃຜສົນໃຈເຄື່ອງອີ່ຫຍັງກໍທັກເຂົ້າມາເນາະ ຝາກກົດໄລ ກົດແຊ ກົດຕິດຕາມຂ້າພະເຈົ້າໄດ້ເນາະ. ຂໍຂອບອົກຂອບໃຈນຳທ່ານຜູ້ຊົມເນາະ ທຸກທ່ານນີ້ກໍຂໍທ່ານຜູ້ຊົມທຸກໆຄົນຢູ່ດີມີແຮງເນາະ ປະສົບຜົນສຳເລັດໃນໜ້າທີ່ການງານຂອງໂຕເອງເນາະ. ຂໍຂອບໃຈຫຼາຍໆເນາະ.